ມີຫຼາຍຄົນເນາະທີ່ຖາມຂ້າພະເຈົ້າວ່າ ລົງທຶນກັບອີ່ຫຍັງດີ? ຂ້າພະເຈົ້າຢາກຈະບອກກັບທຸກຄົນແບບນີ້ ສຳລັບໂຕຂ້າພະເຈົ້າເນາະ ການລົງທຶນທີ່ດີທີ່ສຸດກໍຄືການລົງທຶນກັບຕົວເອງ. ລົງທຶນແບບໃດກັບຕົວເອງ? ຂ້າພະເຈົ້າຈະຍົກຕົວຢ່າງເປັນສອງກໍລະນີດ້ວຍກັນ, ສອງຂໍ້ດ້ວຍກັນ. ຂໍ້ທີໜຶ່ງ ລົງທຶນກັບຕົວເອງ, ກັບສຸຂະພາບ. ສຸຂະພາບນີ້ເປັນສິ່ງທີ່ສຳຄັນ, ຂ້າພະເຈົ້າຈະໃຫ້ອັນດັບໜຶ່ງເລີຍ. ຖ້າເຮົາສຸຂະພາບບໍ່ດີ, ເຮົາບໍ່ສາມາດເຮັດອັນອື່ນໄດ້. ສະນັ້ນຢ່າລືມເປັນການລົງທຶນກັບສຸຂະພາບ. ລົງທຶນແບບໃດກັບສຸຂະພາບ? ລົງທຶນຊື້ອາຫານດີໆ ມາດູແລສຸຂະພາບຂອງຕົວເອງ, ຊື້ປະເພດອາຫານເສີມອີ່ຫຍັງຕ່າງໆກໍແລ້ວແຕ່ ເພື່ອຈະເຮັດໃຫ້ສຸຂະພາບຂອງເຮົາແຂງແຮງ. ແລ້ວກໍສິ່ງທີ່ສຳຄັນກວ່ານັ້ນກໍຄືອອກກຳລັງກາຍທຸກວັນ ແລະ ດູແລສຸຂະພາບຂອງຕົວເອງໃຫ້ດີ, ເພາະວ່າສຸຂະພາບຂອງເຮົານີ້ເປັນສິ່ງທີ່ສຳຄັນ, ລາຄາແພງທີ່ສຸດ ກໍຄືຮ່າງກາຍຂອງເຮົານີ້. ມັນບໍ່ສາມາດຊື້ສຸຂະພາບໄດ້ ຫຼືວ່າຫາເງິນຢ່າງດຽວນີ້ ເງິນບໍ່ສາມາດຊື້ສຸຂະພາບໄດ້ນະ. ຖ້າສຸຂະພາບເຮົາເພໜັກນະ ມັນບໍ່ສາມາດແບບຊື້ໄດ້ເຕັມຮ້ອຍໄດ້. ສະນັ້ນສິ່ງແລກເລີຍ ສຸຂະພາບເປັນສິ່ງທີ່ສຳຄັນ, ເພາະວ່າຂ້າພະເຈົ້າໄດ້ສັງເກດການ ມີຫຼາຍຄົນນັ້ນເອງເນາະ ທີ່ລືມໃສ່ໃຈໃນເລື່ອງຂອງສຸຂະພາບ, ຫາເງິນຢ່າງດຽວ ກໍເລີຍລືມໃສ່ໃຈສຸຂະພາບຂອງຕົວເອງ. ຫຼາຍຄົນເປັນແບບນີ້, ສຸດທ້າຍໄດ້ເງິນກ້ອນໜຶ່ງມາໃຊ້ຈ່າຍດູແລສຸຂະພາບຂອງຕົວເອງ. ອັນນີ້ມັນເປັນສິ່ງທີ່ຫຼາຍຄົນເຮັດແບບນີ້ທຸກຄັ້ງ, ແຕ່ຂ້າພະເຈົ້ານີ້ຈະລົງທຶນກັບຕົວເອງ, ອອກກຳລັງກາຍ, ກິນອາຫານດີໆ ເພື່ອຈະເຮັດໃຫ້ສຸຂະພາບຂອງເຮົາແຂງແຮງ. ຖ້າສຸຂະພາບເຮົາດີແລ້ວ, ສິ່ງທີສອງກໍຈະຕາມມາ, ລົງທຶນກັບຄວາມຮູ້. ຄວາມຮູ້ນີ້ເປັນສິ່ງທີ່ສຳຄັນ. ທຸກສິ່ງທຸກຢ່າງນີ້ ຖ້າເຮົາຕ້ອງການຢາກຈະປະສົບຄວາມສຳເລັດສິ່ງໃດສິ່ງໜຶ່ງເລີຍ, ເຮົາຕ້ອງລົງທຶນກັບຄວາມຮູ້ສິ່ງນັ້ນ. ຍົກຕົວຢ່າງ, ເຮົາອາດຈະຢາກເກັ່ງຂາຍອອນລາຍ, ສິ່ງແລກເລີຍ ເຮົາກໍຕ້ອງໄປຮຽນອອນລາຍວ່າເຮົາຕ້ອງເຮັດແບບໃດ, ເຮົາຕ້ອງເວົ້າແບບໃດ, ເຮົາຕ້ອງໄລຟ໌ສົດແບບໃດ. ອັນນີ້ເປັນສິ່ງທີ່ສຳຄັນເລີຍທຸກຄົນ. ສະນັ້ນ ຖ້າເຮົາບໍ່ໄດ້ລົງທຶນກັບຄວາມຮູ້ນີ້, ເຮົາບໍ່ສາມາດປະສົບຄວາມສຳເລັດໄດ້ທຸກຄົນ. ທຸກສິ່ງທຸກຢ່າງນີ້ ເຮົາຕ້ອງມີຄວາມຮູ້. ຖ້າເຮົາບໍ່ມີຄວາມຮູ້ນີ້, ປຽບເໝືອນທີ່ເຮົາຈະອອກລົບຕ່າງໆນີ້, ເຮົາບໍ່ມີຄວາມຮູ້, ບໍ່ມີອາວຸດເລີຍ. ຍົກຕົວຢ່າງ, ຖ້າເຮົາໄປຕໍ່ສູ້ກັບສັດຕູ, ແຕ່ເຮົາບໍ່ມີອາວຸດ, ບໍ່ມີປືນ, ບໍ່ມີຫຍັງເລີຍ, ໄປແຕ່ໂຕເປົ່າ, ສຸດທ້າຍເຂົາກໍຍິງເຮົາຕາຍ. ອັນນີ້ເປັນສິ່ງທີ່ສຳຄັນທຸກຄົນ. ສະນັ້ນ ເຮົາຕ້ອງມີຄວາມຮູ້ອັດແໜ້ນ. ເມື່ອເຮົາມີອາວຸດ, ມີປືນ, ມີມີດ, ເຂົາເຈົ້າກໍມີປືນ, ມີມີດ, ເຮົາສາມາດຕໍ່ສູ້ໄດ້. ອັນນີ້ແຫຼະເປັນສິ່ງທີ່ສຳຄັນ. ສອງຢ່າງນີ້ທຸກຄົນລົງທຶນເລີຍ. ສອງຢ່າງນີ້ ຂ້າພະເຈົ້າຈະໃຫ້ສອງຢ່າງນີ້ທຸກຄົນລົງທຶນ. ຂ້າພະເຈົ້າໝັ້ນໃຈເຫຼືອເກີນວ່າຊີວິດຂອງທ່ານປ່ຽນແປງຢ່າງແນ່ນອນ.